ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ້າ. ມື້ນີ້ກໍມາພົບພໍ້ກັບຊ່ອງບ່າວດອນສາວຕຸກອີກຄືເກົ່າເດີ. ມາມື້ນີ້ມາພໍ້ກັນຢູ່ໄຮ່ຢູ່ນາເນາະພີ່ນ້ອງເນາະ. ເພິ່ງຈະມາແຕ່ ຄືເພິ່ງຈະມາກັນ ມາແຕ່ໄທ ຮອດຕອນຊ່ວງບ່າຍໆເນາະພີ່ນ້ອງເນາະ. ບ່າວດອນໂທມາໃຫ້ມາກ່ຽວເຂົ້າຊ່ອຍພີ່ນ້ອງ ຢາກໃຫ້ເຂົ້າແລ້ວພາຍໃນມື້ນີ້ເນາະພີ່ນ້ອງເນາະ ກໍເລີຍຕ້ອງມາເນາະພີ່ນ້ອງ. ເມື່ອຍກໍເມື່ອຍນະພີ່ນ້ອງ ຍັງບໍ່ໄດ້ກິນເຂົ້າຊ້ຳນີ້ນະ. ສະເບິດເກ່ຍໄວ້ຮຽບຮ້ອຍແລ້ວ ຍັງອີກຫ້າໄຮ່ພີ່ນ້ອງ ຈະເອົາໃຫ້ມັນແລ້ວພາຍໃນມື້ນີ້ເນາະພີ່ນ້ອງເນາະ. ນີ້ສາວຕຸກຈະໃຫ້ເບິ່ງ ຍັງຈັກໄຮ່ ຮະ ຍັງຈັກໄຮ່ດອນ ຍັງຈັກໄຮ່ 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 ຍັງບໍ່ ເອີ ຍັງຫ້າໄຮ່ ແລ້ວບໍ່ມື້ນີ້ ແລ້ວ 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 ເພີ່ມສອງກ່ຽວແລ້ວ ໄປວ່າ ສອງກ່ຽວ ໄປວ່າລືມຊື້ມາເບິດຖົງກ່ຽວນະ. ມາພີ່ນ້ອງ ເອົາເບິ່ງກັນ ມື້ນີ້ຊິແລ້ວບໍ່? ໃຫ້ກໍມາແຕ່ກຸງເທບພີ່ນ້ອງ ແນວໃດກໍຍັງບໍ່ແລ້ວ ມືຄົນກຸງເທບນີ້ ໄປຢາກດ່າເນາະ ຟັງ ທີ່ວ່າຢູ່ຟັງ ທີແລກຄິດວ່າຊິກ່ຽວເບິດແລ້ວ ເອີ ບາດທີນີ້ເຫັນເຂົ້າງາມ ເອີ ເຂົ້າກໍເລີຍຢາກໃຫ້ເມຍມາກ່ຽວ ບໍ່ ຢາກຈົ່ງໃຫ້ຂ້ອຍກ່ຽວ. ໂອ້ຍ ພີ່ນ້ອງເອີຍ ບ່າວດອນຢາກຈົ່ງໃຫ້ສາວຕຸກກ່ຽວຕົວນີ້ ກໍເລີຍວ່າ ກ່ຽວໃຫ້ໄດ້ ອາຈານກໍຢາກເອົານາໂນນລາວປ່ຽນເອົາຢູ່ ຫວາ ກ່ຽວໃຫ້ໄດ້ກໍປ່ຽນຂ້ອຍ ຈັກນາໂນນເຈົ້າ ເອີ ມາ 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 ກ່ຽວ ກ່ຽວ ບໍ່ແລ້ວກໍໃຫ້ມັນແລ້ວບໍ່ມື້ນີ້ຫະ ວ່າງອັນນີ້ນະ ວ່າງ 8 ໂມງ ກູຍັງນັ່ງກິນເຂົ້າຢູ່ໂຮງແຮມຫຼູຢູ່ ເນາະ. ໂມງ 8 ໂມງນີ້ຍັງພາກັນນັ່ງກິນເຂົ້າຢູ່ໂຮງແຮມຫຼູຢູ່ເລີຍພີ່ນ້ອງ. ຕັດພາບມາຕອນນີ້ ມາຢູ່ໄຮ່ນາແລ້ວ ມາກ່ຽວເຂົ້າແລ້ວພີ່ນ້ອງເອີຍ. ອັນນີ້ແຫຼະເຂົາເອີ້ນວ່າ ໜີອະໄລກໍໜີໄດ້ ແຕ່ໜີຄວາມຈິງໄມ່ພົ້ນບໍ? ໜີກຳພືດຕົວເອງໜີໄມ່ໄດ້. ບ່າວດອນເພິ່ນອັນຈົ່ງເຂົ້າອັນໃຫ້ສາວຕຸກກ່ຽວຫ້າໄຮ່ພີ່ນ້ອງ ຊີວິດເນາະ. ມາພີ່ນ້ອງມາກ່ຽວເຂົ້າກັນ ເອີ ເຫຼືອອີກຫ້າໄຮ່ສຸດທ້າຍຈ້າ. ມີແຕ່ໄຮ່ງາມໆເນາະ ໄດ້ສ່ຳນີ້ຄູ່ປີນີ້ບໍ່ ອ້າວ ເຫຼືອຫົກໄຮ່ ຄືຊິມີແຮງ ເອົາໄປເອົາມານີ້ ເນາະ ເຫຼືອຫ້າໄຮ່ ອີ່ຫຼີບໍ່ ມັນມີແຕ່ ເອີ ໂອ້ຍ ຄະແນນມັນເກີນ 40 ນີ້ ສາຍ 20 ສາຍ 30 ໜ້າຕາສະອອນພີ່ນ້ອງເອີຍ ເບິ່ງນະ ງາມໆ ຍາມກ່ຽວນີ້ໜັກຖືກໆ ພີ່ນ້ອງ ເບິ່ງ ເບິ່ງພີ່ນ້ອງ ຊິບໍ່ໃຫ້ສະອອນໄປຈັ່ງໃດພີ່ນ້ອງ ເອີ ໜັກຖືກໆແໝ ມີແຕ່ໝາກລ້ວນໆເລີຍ ດູຊິດູນະພີ່ນ້ອງ ໜັກເດ້ພີ່ນ້ອງ ຕຸກຍົກຂຶ້ນແບບນີ້ ເປັນຕາສະອອນ ມີຕັ້ງແຕ່ເມັດ ອັນນີ້ ໂອ້ ກໍແມ່ນຂອງເຮົາ ເປັນຮ້ອຍແຂນນະພີ່ນ້ອງເອີຍ ຂະໜາດຖາມໄອ້ຄາດກໍວ່າ ໂອ້ ບໍ່ຖຽງ ເບິ່ງພີ່ນ້ອງ ໂອ້ຍ ອະນຸຍາດ ມະແລງເອົາມາ ອໍ ນີ້ນະພີ່ນ້ອງເບິ່ງ ເອົາບໍ່ຢູ່ຄືກັນ ມີແຕ່ໝາກລ້ວນໆເລີຍ ປີນອນແທນຕົ້ນໄມ້ນີ້ ນະ ຕາສະອອນ ແຕ່ມັນຝົນຕົກກໍໄປນອນຢູ່ພຽງ ເຫັນແລ້ວກໍຊື່ນໃຈເນາະພີ່ນ້ອງເນາະ. ຕົກຫ້ຳອີກແລ້ວພີ່ນ້ອງ ປີນີ້ກ່ຽວເຂົ້າເຢັນຊຸ່ມຊ່ຳແທ້ຫວາ ຕົກອີກແລ້ວ ປີແລກຂອງການເຮັດເຂົ້າ ຝົນຕົກຫ້ຳພີ່ນ້ອງເອີຍ ໄດ້ກິນເຂົ້າຝົນຕົກຫ້ຳແລ້ວປີນີ້ ເບິ່ງ ໂອ້ຍ ຝົນນີ້ກະເນາະ ເຫຼືອສອງໄຮ່ສຸດທ້າຍພີ່ນ້ອງ ຕົກກະຕົກ ກ່ຽວຕໍ່ເລີຍ ເອົາໃຫ້ມັນແລ້ວ ມື້ອື່ນໄປນາເອື້ອຍຕໍ່ພີ່ນ້ອງ. ເຂົ້າກໍໜັກຢູ່ແລ້ວ ມັນມາໜັກນ້ຳອີກ ມັນກໍໄດ້ຕັ້ງກະເບື້ອງໄປຢູ່. ລຽບຮ້ອຍ ເສັດແລ້ວພີ່ນ້ອງເອີຍ ເສັດລຽບຮ້ອຍ ທັງກ່ຽວທັງເຢັນພີ່ນ້ອງເອີຍ ເຢັນຊຸ່ມຊ່ຳ ຝົນຕົກຫ້ຳ ພຸ້ນ ແບບວ່າເຫື່ອອອກນະພີ່ນ້ອງ ເຫື່ອອອກບໍ່? ເຫື່ອອອກ ງວງເຂົາມັນໜັກໂພດ ເອີ ເຫື່ອອອກ ເບິ່ງພີ່ນ້ອງເບິ່ງ ນີ້ ໜັກຖືກໆ ຝົນຕົກຫ້ຳ ໜັກນ້ຳ ແລ້ວກໍເຂົ້າກໍໜັກຢູ່ແລ້ວແຫຼະພີ່ນ້ອງ ແບບວ່າເຂົ້າງາມຫັ້ນນະ ມີຕັ້ງແຕ່ເມັດອຸຊ່ວຍຢູ່ເນາະ. ໂອ້ ຜູ້ ພີ່ນ້ອງແນມໄປເບິ່ງ ເຫັນຕັ້ງແຕ່ພອນເຂົ້າ ສະຫຼຸສະຫຼາບຢູ່ພີ່ນ້ອງເອີຍ. ມາເບິ່ງກັນອີກທີພີ່ນ້ອງ ມື້ນີ້ຈະໄດ້ຈັກສອບ ແລ້ວກະມື້ອື່ນນີ້ຈະພາກັນຂົນ ຈະພາກັນຂົນດຳ ເອີຍ ຂົນສອງ ກ່ຽວສາມເນາະ ໄປກ່ຽວນາສາວຫຼ້າ Channel ນະ ມື້ອື່ນນີ້ນະ. ຕອນເຊົ້າມັນແດດ ມັນຍັງພໍ ຍັງບໍ່ພໍ. ແມ່ນ ນຳໝອກນຳເດ້ ຝົນນຳ ໂອ້ຍ ປະມານ 10 ໂມງໄປ. ແມ່ນ 10 ໂມງໄປຍັງພໍຝົນ. ໂອ້ ພີ່ນ້ອງ ມີແຕ່ເຂົ້າລໍໃຫ້ເກັບທັງນັ້ນ. ປີນີ້ຝົນຕົກຮຳເບິດທົ່ງເລີຍພີ່ນ້ອງເອີຍ. ຝົນມາຮອດເຮືອນແລ້ວຍັງຮຳ. ເອີ ຝົນຮອດເຮືອນແລ້ວຍັງຮຳຢູ່. ບໍ່ເປັນຫຍັງ ຕາກເອົາເນາະ ຕາກ ຄັນແມ່ນມັນຍັງບໍ່ແຫ້ງກໍຕາກເປັນກະສອບເອົາ ຄັນແມ່ນດຸ ແລ້ວລະພີ່ນ້ອງ ບັດທີນີ້ຖ້າຂົນເນາະພີ່ນ້ອງເນາະ. ຈັກສ່ຳໃດລະ ໄປເມືອງໄທມາ ມື້ເຊົ້ານີ້ຍັງໄອ້ນັ່ງກິນເຂົ້າຢູ່ໃນໂຮງແຮມຫຼູໆເລີຍພີ່ນ້ອງ. ຕັດພາບມາຕອນທ່ຽງເທົ່ານັ້ນແຫຼະ ກ່ຽວເຂົ້າແໝພີ່ນ້ອງ ມາກ່ຽວເຂົ້າເສີຍເລີຍ. ບັດນີ້ກໍຖ້າຂົນຢ່າງດຽວເນາະພີ່ນ້ອງເນາະ. ອັນນີ້ສາວຕຸກກໍພາພໍ່ແມ່ພີ່ນ້ອງມາເບິ່ງເຂົ້າຂອງສາວຕຸກເດີນີ້. ທີແລກສາວຕຸກຄິດວ່າຊິບໍ່ໄດ້ທັນມາຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງເນາະພີ່ນ້ອງເນາະ. ທີແລກນຶກວ່າເຂົາເຈົ້າຈະກ່ຽວແລ້ວກ່ອນເນາະພີ່ນ້ອງເນາະ. ສຸດທ້າຍມາກໍບໍ່ແລ້ວ ສາວຕຸກກໍໄດ້ມາຊ້ຳຄືເກົ່າເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຕຸກກໍຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງບ່າວດອນສາວຕຸກແດ່ເດີ. ແລ້ວກະເຮົາກໍມາເບິ່ງກັນອີກທີເນາະພີ່ນ້ອງເນາະ ວ່າເຂົ້າຂອງສາວຕຸກນະ ຈະໄດ້ຈັກກະສອບເນາະພີ່ນ້ອງເນາະ. ດຽວເຮົາມາລຸ້ນໄປນຳກັນເນາະພີ່ນ້ອງເນາະ. ນີ້ ອັນນີ້ຄືລໍຂົນລໍເກັບຈ້າ.